ສະບາຍດີເນາະທຸກຄົນເນາະ, ມື້ນີ້ຂ້ອຍກໍຢູ່ທີ່ສູນອາເມລິກາທາດດຳເນາະ, ຊຶ່ງເປັນສູນການຮຽນຮູ້ຂອງສະຖານທູດອາເມລິກາ, ເຊິ່ງສູນນີ້ຖືວ່າເປັນສູນການຮຽນຮູ້ທີ່ມີຫຼາກຫຼາຍກິດຈະກຳໃຫ້ມວນຊົນທົ່ວໄປໄດ້ເຂົ້າມາໃຊ້ບໍລິການ, ເຊິ່ງບໍລິການຢູ່ໃນນີ້ຖືວ່າຟຣີເບິດເນາະ. ຫຼັກໆຢູ່ນີ້ກໍຊິມີເລື່ອງການທີ່ສອນຟຣີຈາກຄູອາເມລິກາເອງເນາະ, ສະນັ້ນຈະໄດ້ຮຽນ American accent ວ່າຊັ້ນ. ແລ້ວກໍຊິມີອິນເຕີເນັດຟຣີໃຫ້ໃຊ້, ເຊິ່ງເຮົາກໍຈະໄດ້ຄອມຢູ່ໃນນີ້ໃຊ້ເນາະ, ບໍ່ສາມາດເອົາຄອມຂ້າງນອກເຂົ້າມາ, ແລ້ວກໍມີທັງປຶ້ມຫຍັງຫຼາຍຢ່າງເນາະ ໃຫ້ໄດ້ຢືມ ແລ້ວກະໃຫ້ອ່ານເນາະ, ສາມາດຢືມມາກັບບ້ານໄດ້ນຳ. ກະໄປເບິ່ງເນາະວ່າເຂົາເຈົ້າເຮັດຫຍັງກັນຢູ່ນີ້. ນອກຈາກການຮຽນການສອນພາສາອັງກິດທີ່ຟຣີແລ້ວເນາະ, ຢ້ຳວ່າຟຣີເນາະ, ຜູ້ທີ່ເຂົ້າມາໃຊ້ສູນຍັງມີໂອກາດໄດ້ເຂົ້າຮ່ວມງານເວີກຊັອບຕ່າງໆເນາະ ທີ່ທາງສູນນັ້ນເປັນຄົນຈັດ, ເພາະວ່າສູນນັ້ນຈະຕິດຕໍ່ເອົາວິທະຍາກອນຄົນດັງ ຫຼືວ່າເປັນຄົນມີຄວາມສາມາດເນາະ ຈາກອົງກອນ ຫຼື ອົງການໃດໜຶ່ງ ເພື່ອມາແຊປະສົບການໃຫ້ກັບຜູ້ທີ່ເຂົ້າມາໃນສູນນີ້ເນາະ. ກໍຖືວ່າເປັນໂອກາດທີ່ດີສຳລັບທຸກຄົນເນາະ ທີ່ສາມາດເຂົ້າມາໃນສູນໂດຍບໍ່ໄດ້ເສຍຄ່າໃຊ້ຈ່າຍ, ແຖມຍັງໄດ້ຄວາມຮູ້ກັບໄປອີກ.